ສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນອີກແລ້ວເນາະ. ມື້ນີ້ບ່າວຫີນກໍມາກິນໝາກຫຼອດເນາະ, ໝາກຫຼອດສຸກຢູ່ກ້ອງຕົ້ນໝາກຫຼອດນີ້ເລີຍ ເຫັນບໍ່? ຢູ່ຂ້າງຫຼັງນີ້ເນາະ ຕົ້ນໝາກຫຼອດນີ້ ອັນນີ້ເປັນພວງເພິ່ນເລີຍນີ້ ເຫັນບໍ່? ອັນນີ້ເຮົາສາມາດເກັບມາກິນໄດ້ເລີຍເນາະ ນີ້ນະ ເຫັນບໍ່? ນີ້ ແດງໆເນາະ ນີ້ ໜ່ວຍແດງກໍມີ ໜ່ວຍຍັງຂຽວກໍມີເນາະ, ກໍຄືຢູ່ກ້ອງຮົ່ມເລີຍ ຮົ່ມໝາກຫຼອດເລີຍເນາະ ກັບແຈ່ວ ແຈ່ວປາແດກ ນີ້ ແຈ່ວປາແດກ ກະໃສ່ຫອມບົ່ວອີ່ຫຍັງຕ່າງໆເລີຍເນາະ. ແລ້ວບາດນີ້ບ່າວຫີນກະບໍ່ເວົ້າຫຼາຍເລີຍເນາະ, ບາດນີ້ບ່າວຫີນກະນ້ຳລາຍໄຫຼລະ ບ່າວຫີນກະຈະກິນແລ້ວເນາະ ບາດນີ້ເນາະ. ເວົ້າຫຼາຍ ດຽວນ້ຳລາຍຈະຍ້ອຍໃສ່ຫັ້ນນະເນາະ. ລອຍໃສ່ເລີຍເນາະ, ລອຍໃສ່ແຈ່ວຊີ້ເລີຍນີ້ ມັນຈຶ່ງຄັກເນາະ. ກໍບໍ່ຮູ້ວ່າຂີ້ຈະແຕກມື້ນີ້ຫຼືບໍ່ເນາະ, ກໍຖ້າເບິ່ງເນາະ. ໂອ້ ຍົວໆ ສົ້ມສະໃຈຄັກ. ບ່າວຫີນຈະບໍ່ກິນແກ່ນມັນເນາະ ຢ້ານນະ ແຕ່ຄົນອື່ນເຫັນເຂົາເຈົ້າກິນຢູ່, ສຳລັບບ່າວຫີນບໍ່ກ້າກິນ. ດຽວລອຍໃສ່ຫຼາຍໆກ່ອນເນາະ, ຄຸຍ ລອຍໃສ່ແບບນີ້ແຫຼະ ກິນຄັກ ມັນເຂົ້ານ້ຳເຂົ້າເນື້ອດີເນາະ. ວ້າວ ສົ້ມໄດ້ໃຈຄັກ. ຢູ່ກັບທຳມະຊາດເນາະ ມື້ນີ້ເນາະ, ຢູ່ສວນຫັ້ນນະເນາະ. ໂອ້ ກິນໝົດນີ້ ແຂ້ວຄືຈະຖູບໍ່ໄດ້ແຫຼະ ມັນສຽວເນາະ. ແມງໝີ່ນີ້ກະຕອມເຂົາເລີຍ ງຸ້ງງິ້ງງຸ້ງງິ້ງຢູ່ຕະຫຼອດເລີຍ. ເມື່ອຄືນນີ້ຝົນຕົກໃສ່ລະ ບໍ່ໄດ້ລ້າງເລີຍ. ໂອ້ຍ ຟ້າວກິນໂພດ ບໍ່ໄດ້ລ້າງ. ໂອ້ ໂອ້ ສົ້ມຄັກສົ້ມແນ່ ໂອ້. ມາ ກິນອີກສີ່ໝາກນີ້ແລ້ວກໍພໍແລ້ວບັດນີ້ ຢ້ານຂີ້ເຫ່ຍ. ບໍ່ເຄີຍກິນຫຼາຍປານນີ້ເດ້ນີ້, ປົກກະຕິນີ້ຈະປະມານສອງສາມໝາກສຸດລະ. ມື້ນີ້ນີ້ຈັດໄປຫຼາຍເຕີບ, ຂີ້ເຫ່ຍມື້ນີ້ໂລດແຫຼະ, ບໍ່ໄຫວກະຊ້າ ຮູ້ແຕ່ວ່າມື້ນີ້ແຫຼະ. ບໍ່ໄຫວແລ້ວ ບໍ່ໄຫວແລ້ວ ເລີ່ມບໍ່ໄຫວແລ້ວ. ບໍ່ແມ່ນວ່າເລີ່ມນະ ຈະບໍ່ໄຫວແລ້ວນີ້ ສີ່ໝາກຈະບໍ່ໝົດ. ໂອ້ ສຸດຍອດ. ຄຳສຸດທ້າຍແລ້ວບັດນີ້ນະ. ໂອ້ ສຸດຍອດ. ຄຳສຸດທ້າຍ ຄຳສຸດທ້າຍອີ່ຫຼີແລ້ວບັດນີ້. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາກິນໝາກຫຼອດເນາະ ຢູ່ກອງຕົ້ນໝາກຫຼອດໃຫຍ່ໆນີ້ເລີຍເນາະ ກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.